ສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຕະຖາ ທຳມິສັງ ອະນະກະຖາ ອາຍັດຖະ ທິມະນະ ອາຣັມພະກະເທສີຕິ. ຕໍ່ຈາກນີ້ໄປ ຜູ້ຂ້າກໍຕາງໜ້າຄະນະສົງ ຂໍນ້ອມໄຫວ້ຄຸນພະສີອະລິຍະເມດໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ ແລະ ຄຸນພະສັງຄະເຈົ້າ ແລະ ສິ່ງສັກສິດທັງຫຼາຍແຫຼະເນາະ ແລະ ກະຂໍກາບຄຳເຄົາລົບພໍ່ແມ່ຄູບາອາຈານ ຈົວເນນເທນທ້າວ ທຸກອາດທຸກອົງເດີ ເດີ ແລະ ກະຂໍຈະເລີນພອນມາຍັງເຈົ້າພາບຜູ້ສັດທາ ອອກຕົນຍາດໂຍມທຸກທ່ານທຸກຄົນ ທີ່ມີຈິດສັດທາ ນຳພາບຸນມາໃນມື້ນີ້ເນາະ. ມື້ນີ້ກໍເປັນມື້ດີ ຍາມດີ ລື່ນດີແຫຼະ ເຮົາໄດ້ພ້ອມພຽງກັນມາເຕົ້າໂຮມ ມາສາມັກຄີຮັກແພງກັນ ບໍ່ວ່າບ້ານໃຕ້ບ້ານເໜືອ ບໍ່ວ່າບ້ານນັ້ນບ້ານນີ້ເດີ ເມືອງໄຊທານີອັນນີ້ເນາະ ເພາະເມືອງໄຊທານີອັນນີ້ມີ 104 ບ້ານ ປະກອບດ້ວຍວັດ 132 ວັດເນາະ ຢູ່ເມືອງໄຊທານີນີ້ເນາະ ກະຊັ້ນເຮົາກະໄດ້ພ້ອມພຽງກັນມາ ເຮົາກະບໍ່ວ່າ ເຮົາກະຮູ້ວ່າມາຈາກຫັ້ນຈາກນີ້ເນາະ ຄັນຜູ້ໃດມາກະຖືວ່າບຸນແຫຼະເນາະ ໄດ້ເຫັນໜ້າເນາະ ຖືວ່າໄດ້ມາກິນເຂົ້າຮ່ວມພາເນາະ ຕັກບາດຮ່ວມຂັນເນາະ ໄດ້ມາສ້າງຜົນງານ ເພາະວ່າບາງຄົນກະ ອາຈານມາແນວໃດແນວໃດ ບຸນຜ້າປ່າບໍ່ ຖາມຜູ້ຂ້າເນາະ ຜູ້ຂ້າກໍບໍ່ແມ່ນບຸນຜ້າປ່າ ອັນນີ້ບຸນພາໄປກິນເຂົ້າສາມັກຄີ ຢູ່ວັດພະບາດກາງຄັນເນາະ. ມີຫຍັງກໍຖວາຍເນາະ ມີບຸນຜ້າປ່າເດີ ອັນນີ້ບຸນສາມັກຄີກັນເນາະ. ປີໜຶ່ງມີເທື່ອດຽວ ເຮົາເຫັນໜ້າກັນ ໂອ້ຍ ມີແຮງ ມີແຮງ ຜູ້ນັ້ນກໍຖາມສະບາຍດີບໍ່ ຜູ້ນີ້ກໍສະບາຍດີບໍ່ ອັນນີ້ກໍມີແຮງເນາະ ອັນນີ້ກໍ ອັນດຽວດີໃຈເລີຍ ທາງຄູບາອາຈານເນາະ. ກະຊັ້ນຜູ້ຂ້າກໍບໍ່ວ່າ ບໍ່ມີຫຍັງດອກ ຜູ້ຂ້າກໍເວົ້າຕໍ່ໄປວ່າ ການຖວາຍ ໄປຖວາຍໃຫ້ປັດໄຈທັງສີ່ນະ ປັດໄຈທັງສີ່ມີຫຍັງແດ່ນະອາຈານ? ກໍຕອບມາເລີຍເນາະ ປັດໄຈທັງສີ່ກໍມີເສື້ອຜ້າ ເປັນທັງອັນ ຄູບາອາຈານກໍມີຜ້າສະບົງ ຜ້າຄຸມ ຫຼື ຜ້າໄກ ຫວ່າງທີ່ເຮົາຖວາຍຈີວະຣັງ ຈີວະຣັງກໍໝາຍເຖິງຜ້າໄກ ນັ້ນນະ ແລ້ວກໍໂຕທີສອງມາ ເຂົ້ານ້ຳໂພຊະນາອາຫານ ອາຫານການກິນໃຫ້ລ້ຽງຮ່າງກາຍເຮົານີ້ນະເນາະ ໃຫ້ມີເຫື່ອມີແຮງເນາະ ແບບນັ້ນເນາະ. ອັນນີ້ຄືໂຕທີສອງ. ໂຕທີສາມນີ້ ເສນາສະນັງ ກໍຄືບ່ອນຢູ່ອາໄສເນາະ ບ່ອນຢູ່ອາໄສກໍຄືເຮົາເອົາ ອັນນ່າ ປັດຈຸປັດໄຈແຫຼະ ມາລວມກັນໄດ້ເທົ່າໃດກໍບໍ່ວ່າກັນດອກ ເລື່ອງຈິດໃຈເນາະ ນີ້ອັນນັ້ນເນາະ. ອັນນັ້ນເສນາສະນັງ. ໂຕສຸດທ້າຍ ໂຕສຸດທ້າຍກໍຄືຢາຊາພະຍາດນີ້ປະບໍ່ໄດ້ ມັນ ອັນປັດໄຈສີ່ນີ້ປະບໍ່ໄດ້ເນາະ ບໍ່ວ່າຄູບາອາຈານ ບໍ່ວ່າອອກຕົນຍາດໂຍມເນາະ ປະບໍ່ໄດ້ເນາະ. ກະຊັ້ນອັນນີ້ນີ້ເຮົາ ອັນຄິດວ່າ ກໍບໍ່ເປັນຫຍັງໃນຕອນໜ້າເນາະ ກໍລວບລວມກັນໄດ້ ກໍມາທຸກປີ ມາຢ້ຽມຢາມຖາມຂ່າວ ມາບ່ອນສັກສິດແດ່ນະ ເພາະວ່າທາງພູເຂົາຄວາຍ ບ່ອນອັນນ່າ ພະບາດອາຄັນ ມີຮອດພະບາດ ເຮົາມາຂໍພອນໃຫ້ເພິ່ນ ໂອ້ຍ ດີໃຈເດ້ ປີໜຶ່ງເຮົາມາກໍຂໍພອນໃຫ້ເພິ່ນ. ບາງຄົນກໍ ໂອ້ຍ ບໍ່ເຄີຍເຫັນຈັກເທື່ອອາຈານ ມານຳອາຈານ ອາຈານກໍດີໃຈເນາະ ມີແຕ່ຄວາມສະໜອງແບບນັ້ນແຫຼະເນາະ. ບາງຄົນກໍບໍ່ເຄີຍເຫັນວັດນັ້ນວັດນີ້ ມື້ປີນີ້ປີພິເສດເນາະ ປີນີ້ເປັນຫຍັງຈັ່ງພິເສດ? ປີກາຍປີກ່ອນນະ ຜູ້ຂ້າກໍຂໍໂທດຫຼາຍໆ ອອກ 9 ໂມງ 9 ນາທີ ບັດຮອດວັດ 9 ໂມງ 9 ນາທີ 9 ວິນາທີ ເມື່ອຍ ເມື່ອຍເນາະ ຜູ້ໃດກໍເມື່ອຍ ຜູ້ໃດກໍຈົ່ມ. ຄັນຊັ້ນຈຶ່ງມີບົດຮຽນນະ ກໍເລີຍນິມົນພະອາຈານແຕ່ລະວັດ ເກົ້າວັດມາລວມກັນ ແລ້ວກໍຖວາຍບັດດຽວເນາະ. ຄັນຊັ້ນຢາກໃຫ້ເຂົ້າໃຈກັນນັ້ນເດີ ໃຫ້ເຂົ້າໃຈກັນນັ້ນ. ປີນີ້ປີພິເສດນະ ຄັນຊັ້ນການມາປີນີ້ນະ ຊິບອກນະ ຄືມາຮັບປະທານອາຫານຮຽບຮ້ອຍເນາະ ທາງພໍ່ແມ່ຄູບາອາຈານສັນຮຽບຮ້ອຍແລ້ວ ເຮົາກໍມາຖວາຍນີ້ເນາະ ຖວາຍຮຽບຮ້ອຍແລ້ວ ໄດ້ມາຟັງເທດຟັງທຳ ໃຫ້ພອນໃຫ້ລາແລ້ວ ຢູ່ອີກໜ້ອຍໜຶ່ງເນາະ ຢູ່ອີກໜ້ອຍໜຶ່ງ ປະມານ 1 ໂມງ ຫຼື 2 ໂມງນີ້ແຫຼະ ເຮົາກໍຈະໄດ້ກັບເນາະ. ກັບໄປຫຍັງອາຈານ ຄືວ່າໄວແທ້ ຂະນ້ອຍຈະຫຼິ້ນຈະຄົວຢູ່ ກໍວ່າແມ່ນລະບໍ່? ກັບອັນນີ້ກັບໄປເອົາກອງ ກອງເພນນະ ນາງຫຼານນ້ອຍ ທັງຄອບຄົວ ທັງນ້ອງພະຍາໄປຊື້ເບຍ ກັບພໍ່ອອກແມ່ອອກໄດ້ຊື້ໂປງເນາະ ຊິໄດ້ເອົາກອງເພນເນາະ ໄດ້ກັບວັດກະມຸງອີກເນາະ. ມາປີນີ້ຍິງນົກບາດດຽວໄດ້ສອງໂຕນະ ຫຼັງຈາກໄດ້ຖວາຍນີ້ຮຽບຮ້ອຍ ໄດ້ໃຫ້ພອນແລ້ວ ໂອ້ຍ ອີ່ມແລ້ວ ອີ່ມຈິດອີ່ມໃຈ ແລ້ວກໍເຮົາກໍຈະໄດ້ຢູ່ກັນໜ້ອຍໜຶ່ງ ກໍຈະໄດ້ກັບບ້ານໄປ ເອົາກອງກັບເມືອວັດກະມຸງເດີ. ອັນນີ້ຊີ້ແຈງໃຫ້ຟັງນະ ເລື່ອງລາວມາມື້ນີ້ເນາະ. ກະຊັ້ນມາມື້ນີ້ນີ້ ທາງພໍ່ແມ່ຄູບາອາຈານດີໃຈເດີ ດີໃຈ ທາງອາຈານສາຄອນກໍວ່າດີໃຈ ດີໃຈຕະຫຼອດ. ອັນນີ້ກໍ ໂອ້ ດີໃຈ ເຂົາບໍ່ວ່າເນາະ ກໍບໍ່ເວົ້າເດີ ອາຈານເດີ. ເຮົາກໍດີໃຈຄືກັນ ໄດ້ເຫັນພໍ່ແມ່ຄູບາອາຈານ ເຫັນຈົວນຽນເຕັມເທົ້າ ປຶ້ມໃຈເນາະ. ບາງອົງກໍບໍ່ເຄີຍມາຈັກເທື່ອ ດີອົກດີໃຈ ດີໃຈເປັນພິເສດເດີ. ກະຊັ້ນກໍຂໍໃຫ້ພວກເຈົ້າດີອົກດີໃຈນຳກັນນີ້ແຫຼະ ທ່ານໄດ້ໄປມາກັບເຮົາເດີ ຫຼາຍທຸກຄົນ ທ່ານເຝົ້າດູແລ ທ່ານຊ່ວຍກັນ ໃຫ້ຫຼານໄປສູ່ງານແຫຼະ ເປັນຕົ້ນກໍເງິນຄຳແຫຼະ. ປີນີ້ກໍເປັນປີພິເສດ ເພາະວ່າຄືເຮົາຮູ້ນຳກັນນັ້ນແຫຼະ ທັງໂລກ ທັງບໍ່ແມ່ນແຕ່ບ້ານເຮົາເດີ ການກິນການຢູ່ ການໄປການມາ ລະວັງເດີ ການເວົ້າການຈາ ຢ່າໃຫ້ເວົ້າ ຢ່າໃຫ້ຈາ ມັນເປັນມ່ວນ ເພາະວ່າບ້ານເຮົານີ້ມັນຮ້ອນ ມັນຮ້ອນ ໝາຍເຖິງເງິນຄຳແຫຼະ ໃຫ້ປະຢັດ ມັດທະຍັດແຫຼະ ຜູ້ຂ້າກໍບໍ່ໄດ້ຄິດວ່າຊິຫຼາຍປານນີ້ເນາະ ມາແລ້ວເຫັນພໍ່ແມ່ອອກເຕົ້າໂຮມກັນຫຼາຍ ກໍເລີຍດີໃຈ. ອັນນີ້ຄືຄວາມປຶ້ມໃຈດີໃຈ ກະຊັ້ນຈະໃຫ້ພໍ່ແມ່ອອກທຸກທ່ານທີ່ມາໃນງານນີ້ເນາະ ທານແລ້ວ ອັນນັ້ນຄືເຂົາເວົ້ານະ ຂອງທານນ້ອຍກະຢ່າ ຫຼາຍກະຢ່າ ເປັນຂອງທານຕົວເອງ. ໂຕທີສອງ ທານແລ້ວປຶ້ມໃຈດີໃຈເດີ ຜູ້ໃດກໍໄດ້ມາທານເນາະ ແລ້ວກໍທານໄປແລ້ວມີຄວາມອາໄລອາວອນ ຢາກນຳສົ່ງໄປຫາຄຸນມານດາບິດາ ຄຸນພໍ່ແມ່ຄູບາອາຈານ ຄຸນຍາດມິດສະຫາຍທີ່ລ່ວງລັບໄປແລ້ວເນາະ ເຈົ້າກຳນາຍເວນ ເຈົ້າເວນນາຍກຳ ພໍ່ເກົ່າແມ່ຫຼັງເຮົາແຫຼະ ເຈົ້າທີ່ເຈົ້າທາງ ເຈົ້າເຮືອນເຈົ້າຊານ ເຈົ້າດິນເຈົ້າດອນເນາະ ທີ່ໄດ້ປຸກສ້າງໄດ້ເຮັດມາເນາະ. ກະຊັ້ນມາມີເຮົາ ຜູ້ຂ້າທັງຫຼາຍຄະນະສົງ ໝົດເມືອງໄຊທານີເນາະ ແລ້ວກະຕາງໜ້າໃຫ້ຄອບຄົວ ອັນດາຂອງອັນວັດນີ້ເນາະ ເພິ່ນໄດ້ຈັດສັນ ແລ້ວກະຕາງໜ້າໃຫ້ອຳນາດການປົກຄອງທີ່ໄດ້ຕ້ອນຮັບຂັບສູ້ນະ ໃຫ້ອັນດາ ໃຫ້ໄດ້ສັນໄດ້ຮັບປະທານ ກິນນ້ຳສຳລານ ແກງໜໍ່ໄມ້ແຊບເນາະ ແກງໜໍ່ໄມ້ແຊບເນາະ. ກະຊັ້ນ ມື້ໜ້າພາມາເດີ ຢ່າລາກນະ ມາມື້ນີ້ກໍບໍ່ມີພັດລົມແດ່ ມື້ໜ້າບໍ່ທັນພັດລົມຄັກເນາະ ຍັງບໍ່ທັນແລ້ວ ໃຫ້ເບິ່ງເອົາເລີຍ ຍັງບໍ່ທັນແລ້ວ. ມື້ໜ້າມາໝູ່ມາພ້ອມນຳເພິ່ນ. ອັນນີ້ກໍເມືອງໄຊທານີເຮົາເດີ ເດີ ເມືອງໄຊທານີເຮົານີ້ໄປພຸ້ນ ເມືອງໄຊທານີເຮົານີ້ມີ 140 ດ້ມາທານໃນຄັ້ງນີ້ ກໍຂໍເປັນປັດປັດໄຈ ສະທ້ອນຍ້ອນກັບເດີ ຄັນຊັ້ນສິ່ງໃດທີ່ບໍ່ດີ ສິ່ງໃດທີ່ບໍ່ເປັນມຸງຄຸນ ສິ່ງໃດທີ່ບໍ່ເພິ່ງປາດຖະໜາ ເປັນຕົ້ນວ່າເຄາະຫວັດ ເຄາະໄອ ເຄາະໄຂ້ ເຄາະໜາວ ເຄາະເຈັບ ເຄາະເປັນ ເຄາະໃກ້ ເຄາະໄກ ເຄາະຫາເງິນຫາຄຳບໍ່ໄດ້ ເຄາະໃຫຍ່ໆນ້ອຍໆ ຕົກໄປນຳໃຜ ໄປນຳນ້ຳ ຫຼືວ່າຕົກໄປນຳເຮືອນເກົ່າ ຍ່າງເກົ່າ ຕີເກົ່າ ທາງເກົ່າ ປີໃໝ່ພາ